ໜ້າຜາໃສ ເຫັນຄົນທຸກຊາດທຸກພັກປະຊາຊົນ ຮັ່ງມີ ເຂັ້ມແຂງ ເຂັ້ມແຂງ ເປັນເອກະລາດ ຮັກສາໄດ້ອະທິປະໄຕ ແລກພື້ນເປັນ ຕໍ່ສູ້ກູ້ຊາດ ຍາດເອົາເອກະລາດ ພວກເພິ່ນປຽບເໝືອນເຫຼັກ ພາຍຫຼັງທີ່ໄດ້ຮັບການສ້າງຕັ້ງຂຶ້ນໃນວັນທີ 9 ປະຊາຊົນລາວ ກອງທັບປະຊາຊົນ ຕ້ານການຮຸກຮານຂອງຈັກກະພັດ ຂອງນາຍຖານ ເສນາບັນຊາການເມືອງ ການນຳ ແລະ ເຮັດໜ້າທີ່ອື່ນຕາມການມອບໝາຍ ສະບຽງອາຫານ ອາວຸດ ລາວ ເຫຼົ່າຮົບສືບຂ່າວໄດ້ຮັບການສ້າງຕັ້ງຂຶ້ນໃນວັນທີ 2 ເປັນຜູ້ ລາວທີ່ມີທ່າແທ້ ຄົມນິຍົມ ຄົມນິຍົມ. ຂໍສຽງຕົບມືຕ້ອນຮັບການສະ ມີ 17 ສີລຳ ປະກອບມີ ທຸງຊາດ ທຸງພັກ ທຸງ 50 ປີ ແລະ ແຜ່ນຄຳຂວັນ ນ້ຳໃຈທີ 2 ທັນວາໝັ້ນຍືນ. ຜູ້ນຳພັກລັດ ແຂກຂັ້ນສູງທັງພາຍໃນ ແລະ ຕ່າງປະເທດ ບັນດາພິທີການງານສຳຄັນຕ່າງໆ ໃຫ້ມີຄວາມປອດໄພ. ປະເທດຂວາງ ກ້ອນກຳລັງ ກວດກາພັກມີພາລະບົດບາດເປັນເສນາທິການ ແລະ ຮັບຜິດຊອບ ພາຍໃຕ້ຄຳຂວັນພັດທະນາ ກວ່າກິໂລແມັດໃນປີ 2025 ການຂົນສົ່ງ ພັດທະນາການບໍລິ ຂະແໜງການເສດຖະກິດສັງຄົມ ແຕ່ສູນກາງລົງຮອດທ້ອງຖິ່ນ ສາມາດຕໍ່ເນື່ອງ ປະກອບສ່ວນຫຼາຍກວ່າ 30 ສ່ວນຮ້ອຍຂອງ GDP ຮັບປະກັນໄດ້ການສະໜັບ ການຕ້ອນຮັບແຂກສຳຄັນພາຍໃນ ແລະ ຕ່າງປະເທດ. ການທ່ອງທ່ຽວໄດ້ນຳເອົານະຄອນຫຼວງພະບາງ, ວັດພູຈຳປາສັກຕໍ່ເນື່ອງ ເພື່ອເຜີຍແຜ່ຄວາມຮູ້ ແລະ ວັດທະນະທຳສູ່ສັງຄົມ. ຄວາມອຸດົມສົມບູນນີ້ ຄົມໃນການໂຄສະນາແນວທາງຂອງພັກຕ້ອງ ແສງສີສຽງລະງົມກ້ອງ ສະຫຼອງໄຊຄັ້ງຍິ່ງໃຫຍ່ລາວເອີຍ.